ບໍ່ຈື່ລູກເຈົ້າຂອງ. ໄປເອັກໂກເບິ່ງແລ້ວບໍ່? ຍັງຢູ່. ໂດຍ. ຄືບໍ່ໄປເອັກໂກເບິ່ງ ມັນທ້ອງໃຫຍ່ລະ. ກວດເບິ່ງພໍ້ໄດ໋ນີ້ ຜູ້ຍິງຜູ້ຊາຍຮູ້ເລີຍໄດ໋ນີ້. ແລ້ວເຮົາກໍບໍ່ແມ່ນວ່າຢາກຮູ້ຜູ້ຍິງຜູ້ຊາຍດອກ ຢາກຮູ້ສຸຂະພາບຫັ້ນແຫຼະເນາະ. ທັງແມ່ແລະລູກຫັ້ນແຫຼະ. ສຸດທ້າຍເພິ່ນໄປກວດເອັກຊະເຣຢູ່ໃສ ຢູ່ຫວຽດບໍ່? ຢູ່ບ້ານດົງ. ບ້ານດົງກໍໄດ້ເນາະ. ໂດຍ. ມີເວລາກໍພາເມຍໄປລະ. ແພງບໍ່? ເອີ ຝົນຕົກ. ພາລັກເຫັນແລ້ວພີ່ນ້ອງເອີຍ. ຄືມື້ນີ້ທາງບ່າວບຸນມາຫາທາງນ້ອງຈຽງເດີ. ໂດຍ. ມີທາງແມ່ໃຈດີເພິ່ນຝາກໃຫ້ທາງບຸນເປັນທຸລະ ຫຼືວ່າເປັນສະພານບຸນໃຫ້. ທາງແມ່ເພິ່ນວ່າ ເອົ້າ ສອງຜົວເມຍກຳລັງເຮັດຫຍັງເດພີ່ນ້ອງເອີຍ. ປາໂທ້ ນ້ອງຮັງພີ່ນ້ອງເອີຍ ທ້ອງໃຫຍ່ຂຶ້ນກວ່າເກົ່າແລ້ວ ບໍ່ໄດ້ມາຢ້ຽມມາທັດມາແວ່ລາວກະດົນນານເຕີບພີ່ນ້ອງເອີຍ. ທາງນ້ອງຮັງເຮົາ ສ່ວນນ້ອງຈຽງກຳລັງສົບສົ້ງສົບເສື້ອ ຊິເດີນທາງໄປທາງໃດເດພີ່ນ້ອງເອີຍເນາະ. ທາງພໍ່ບ້ານຈຽງ ເອົາ ຕັດພາບມາທາງໜ້າບາດນີ້ພີ່ນ້ອງເອີຍເນາະ. ກ່ອນອື່ນເດີພີ່ນ້ອງເດີ ທາງບ່າວບຸນຂໍກາບທັກທາຍສະບາຍດີພໍ່ແມ່ພີ່ນ້ອງ ສະບາຍດີໝູ່ເພື່ອນກັນເບິດສູ່ຜູ້ສູ່ຄົນ ສະບາຍດີ FC ຜູ້ໃຫຍ່ໃຈບຸນເບິດທຸກທ່ານ. ຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບບ່າວບຸນສາລະວັນມື້ນີ້ພີ່ນ້ອງເອີຍເນາະ. ຄືມື້ນີ້ເນາະ ທາງບ່າວບຸນເອງເຂົ້າມາຫາທາງຄອບຄົວນ້ອງຈຽງ ໃນນາມສະພານບຸນພີ່ນ້ອງເອີຍເນາະ. ກໍບ່າວບຸນເອງກໍໄດ້ຮັບເປັນສະພານບຸນໃຫ້ກັບແມ່ໃຈດີເນາະ ເພິ່ນເປັນຄົນໄທ ແມ່ເພິ່ນກໍເນາະ ຢູ່ທາງຕ່າງປະເທດພີ່ນ້ອງເອີຍ. ເພິ່ນກໍໄດ້ຮັບຊົມຄລິບທາງຂອງບ່າວຊຽງເນາະ ຄືວ່າເລື່ອງອີ່ຫຍັງຈັກຢ່າງນີ້ແຫຼະພີ່ນ້ອງ ນ້ອງຮັງນ້ອຍໃຈນ້ອງຈຽງເລື່ອງຫຍັງ ພີ່ນ້ອງ ບຸນກໍຍັງບໍ່ເຂົ້າໃຈເນາະ. ແຕ່ທາງບຸນເອງຊິມາແຈ້ງເລື່ອງດີເນາະ ມາແຈ້ງຂ່າວດີທາງນ້ອງຈຽງເພິ່ນເນາະ. ນັ້ນກໍຄືທາງແມ່ເພິ່ນບອກວ່າໃຫ້ກັບບ່າວບຸນນີ້ເປັນສະພານບຸນໃຫ້ຊື້ທີວີພີ່ນ້ອງເອີຍເນາະ ຫຼືວ່າພັດລົມວ່າຊັ້ນພີ່ນ້ອງເອີຍເນາະ ໃຫ້ນ້ອງຈຽງເພິ່ນວ່າຊັ້ນ. ເອົາ ຖືວ່າເປັນຂ່າວດີເນາະ ໄດ້ຮັບໂທລະທັດພັດລົມວ່າຊັ້ນຊະເນາະ. ທາງບຸນເອງກໍຊິມາແຈ້ງນ້ອງຈຽງໄວ້ກ່ອນເນາະ ແລ້ວກໍຊິຫາຊື້ມາໃຫ້ນ້ອງເພິ່ນ. ແຕ່ວ່າມື້ນີ້ທາງບຸນວ່າຊິກັບບ້ານກ່ອນເນາະ ເພາະວ່າມາຫຼາຍມື້ແລ້ວເນາະ. ຈັ່ງໃດກໍທ່ຽວໜ້າເນາະ ບຸນຊື້ມາໃຫ້ນ້ອງເພິ່ນພີ່ນ້ອງເອີຍເນາະ. ກໍຊິເລາະຊື້ຂຶ້ນມາແຕ່ພຸ້ນເຊໂນເນາະ ຫຼືວ່າຊິເບິ່ງແຖວເຊໂປນ ກະຢ້ານບໍ່ທັນພີ່ນ້ອງເອີຍ. ເພາະມື້ນີ້ບຸນກະຊິອອກໄປຫຼາຍບ່ອນແດ່ເນາະ. ພໍດີເປັນທຸລະກັບໃຫ້ພໍ່ບຸນທົງເພິ່ນແດ່ພີ່ນ້ອງເອີຍເນາະ. ແລ້ວກໍບຸນກໍຊິກັບບ້ານ ເພາະວ່າມາດົນນານເຕີບແລ້ວພີ່ນ້ອງ ທິດກວ່າໆແລ້ວເນາະ. ທາງນ້ອງວິນເນີກໍຊິລືມແລ້ວວ່າຊັ້ນພີ່ນ້ອງເອີຍເນາະ ວ່າຊິພາທາງນ້ອງວິນເນີ ຫຼືວ່າຄອບຄົວລົງໄປຢ້ຽມຢາມບ້ານເກີດເນາະ ຢູ່ສາລະວັນພີ່ນ້ອງເອີຍເນາະ. ວ່າຊິເດີນທາງມື້ອື່ນ ພານ້ອງວິນເນີໄປ ແຕ່ຕອນແລງນີ້ບຸນຈະເດີນທາງກັບເນາະ. ເອົາ ຈັ່ງໃດກໍມາເປັນທຸລະໃຫ້ກັບທາງແມ່ເພິ່ນກ່ອນພີ່ນ້ອງ ມາແຈ້ງທາງນ້ອງຈຽງເພິ່ນໄວ້ກ່ອນເນາະ ໃຫ້ເພິ່ນດີໃຈໄວ້ກ່ອນພີ່ນ້ອງເອີຍເນາະ. ຈັ່ງໃດກໍທາງບຸນເອງຂໍຂອບຄຸນ ຂອບຄຸນ ຂອບອົກຂອບໃຈເດີ ທາງແມ່ໃຈດີເນາະ ທີ່ໃຫ້ທາງບຸນເປັນສະພານບຸນໃຫ້ ເປັນທຸລະໃຫ້ເນາະ. ບຸນກໍຮູ້ສຶກເປັນກຽດ ແລະກໍຍິນດີຫຼາຍເນາະ. ແມ່ເພິ່ນກໍຊົດຊ່ອຍເນາະ ທາງຄອບຄົວນ້ອງສອນເນາະ ກໍ ໂອ້ ຫຼາຍພໍສົມຄວນແມ່ເພິ່ນກໍເນາະ ທັງຊື້ສັງກະສີເນາະ ຕໍ່ເຕີມເຮືອນຊານຂອງນ້ອງສອນເພິ່ນນີ້ແຫຼະພີ່ນ້ອງເອີຍເນາະ. ທາງແມ່ເພິ່ນກໍໄດ້ຫຼາຍ ຫຼາຍຕໍ່ຫຼາຍຄອບຄົວເນາະ ແມ່ເພິ່ນກໍຊ່ອຍຫຼາຍພີ່ນ້ອງເອີຍ. ເພາະວ່າທາງປະຕູ 7 ປີເນາະ ຫຼາຍພີ່ນ້ອງເອີຍເນາະ. ທາງແມ່ເພິ່ນເຮັດບຸນເຮັດກຸສົນນີ້ຫຼາຍແຮງ ຢູ່ໃນຊ່ອງບ່າວບຸນກໍຫຼາຍເນາະ ແລ້ວກໍຊ່ອງທີມງານ ຫຼືວ່າຊ່ອງອື່ນໆເນາະ ທີ່ເປັນສະພານບຸນ ແມ່ເພິ່ນກໍໄດ້ຮ່ວມທຳບຸນນຳເນາະ. ຈັ່ງໃດກໍຂໍໃຫ້ສ່ວນບຸນກຸສົນທີ່ແມ່ໄດ້ເຮັດມາເດີເນາະ ຂໍອະນຸໂມທະນາສາທຸ ຂໍໃຫ້ແມ່ໄດ້ ບຸນກຸສົນຫຼາຍໆເນາະ. ຂໍໃຫ້ແມ່ຈົ່ງຢູ່ດີມີແຮງ ໄປໃສມາໃສ ໃຫ້ເດີນທາງໄປໃສມາໃສໃຫ້ຕະຫຼອດປອດໄພ ໃຫ້ຄຸນພະຄຸນເຈົ້າປົກປັກຮັກສາເດີແມ່ເດີ ເບິດໃນຄອບໃນຄົວ. ສິ່ງສຳຄັນກໍຂໍໃຫ້ສຸຂະພາບຮ່າງກາຍທີ່ແຂງແຮງແມ່ເນາະ ສາທຸ. ໄປພີ່ນ້ອງເອີຍ ດຽວບຸນກະຊິເຂົ້າໄປຫານ້ອງເພິ່ນກ່ອນເນາະ. ໄປ ໃນບັນຍາກາດເຊົ້າໆ ພີ່ນ້ອງເອີຍ ມື້ນີ້ກໍໄດ້ຕື່ນເຊົ້າຄືເກົ່າມື້ນີ້ພີ່ນ້ອງເອີຍ. ໂອ້ ຄັກໆ ພີ່ນ້ອງ ເຂົ້າມາເນາະ ຮູ້ສຶກວ່າອົບອຸ່ນເນາະ ສະອາດສະອ້າງ. ໂອ້ ຕົ້ນໄມ້ຕົ້ນຕອກພີ່ນ້ອງເອີຍ ຢູ່ໜ້າບັນໄດທາງຂຶ້ນ ສົດຊື່ນ ທາງຍ່າງເຂົ້າຫ້ອງນ້ຳ. ປາດໂທ້ ຄັກໆໆໆ ໃຫ້ເບິ່ງທັງຄົນຢູ່ບາດນີ້ ຄັກຢູ່ບໍ່ພີ່ນ້ອງເອີຍ? ສະບາຍດີນ້ອງຈຽງ. ໂດຍ ສະບາຍດີ. ໂອ້ຍ ເປັນຈັ່ງໃດພີ່ນ້ອງ ບໍ່ໄດ້ພົບພໍ້ກັນດົນນານເຕີບແລ້ວເນາະ. ໂດຍ. ບໍ່ຄ່ອຍໄດ້ເຂົ້າມາຫານ້ອງເພິ່ນ. ກຳລັງຊິສະພາຍເປ້ໄປໃສບາດນີ້? ໄປທາງໄຮ່. ທາງໄຮ່. ໂດຍ. ອໍ ໃສສານ້ອງພາລັກ? ຍັງບໍ່ຕື່ນນອນ. ບໍ່ຕື່ນນອນ. ໂດຍ. ໄປກັບໃຜທາງໄຮ່? ຜູ້ດຽວ. ຮູ້ສຶກຕຸ້ຍໆຂຶ້ນເນາະ. ໂດຍ. ຕຸ້ຍໆຂຶ້ນພີ່ນ້ອງເອີຍ. ສຸຂະພາບຮ່າງກາຍແຂງແຮງເນາະ. ໂດຍ. ຢູ່ດີມີແຮງພີ່ນ້ອງເອີຍ. ສວນເອົາພິກພາຍແລ້ວກໍປາດໂທ້ເນາະ. ນ້ອງຮັງ ມາພີ້ ມາພີ້. ໂອ້ຍ ມາ ມາ ນັ່ງລົມກັນກ່ອນພີ່ນ້ອງເອີຍ ບໍ່ໄດ້ເຫັນກັນດົນນານເຕີບແລ້ວ. ສະບາຍດີ ສະບາຍດີ. ນັ່ງ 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 ນັ່ງກ່ອນ ນັ່ງກ່ອນ. ຈັກເດືອນແລ້ວນີ້? ຮະ ບໍ່ຮູ້ບໍ່? ເອີຍ. ເຈົ້າບອກຂ້ອຍຕອນນັ້ນ ເຈົ້າບອກວ່າ 3 ເດືອນເນາະ 4 ເດືອນເນາະ. ເອີຍ. ປະມານນັ້ນເນາະ. ກວ່າ ກວ່າແລ້ວຈັກບໍ່? ເປັນຫຍັງບໍ່ຈື່ຄັນເຈົ້າຂອງກັນເນາະ ບໍ່ຈື່ທ້ອງເຈົ້າຂອງ. ແມ່ເປັນຫຍັງບໍ່ຈື່ທ້ອງເຈົ້າຂອງ ບໍ່ຈື່ລູກເຈົ້າຂອງ. ໄປເອັກໂກເບິ່ງແລ້ວບໍ່? ຍັງ. ຍັງຢູ່. ໂດຍ. ຄືບໍ່ໄປເອັກໂກເບິ່ງ ທ້ອງໃຫຍ່ລະ ກວດເບິ່ງພໍ້ໄດ໋ນີ້ ຜູ້ຍິງຜູ້ຊາຍຮູ້ເລີຍໄດ໋ນີ້. ແລ້ວເຮົາກໍບໍ່ແມ່ນວ່າຢາກຮູ້ຜູ້ຍິງຜູ້ຊາຍດອກ ຢາກຮູ້ສຸຂະພາບຫັ້ນແຫຼະເນາະ. ທັງແມ່ແລະລູກຫັ້ນແຫຼະ. ສຸດທ້າຍເພິ່ນໄປກວດເອັກຊະເຣຢູ່ໃສ ຢູ່ຫວຽດບໍ່? ຢູ່ບ້ານດົງ. ບ້ານດົງກໍໄດ້ເນາະ. ໂດຍ. ມີເວລາກໍພາເມຍໄປລະ. ແພງບໍ່? ຝົນຕົກ. ພາລັກເຮັດແລ້ວພີ່ນ້ອງເອີຍ ພາລັກເຮັດແລ້ວ. ຜູ້ ມັນໄປເປັນເດ້ເນາະ. ໂດຍ ລະວັງມັນຍ່າງ. ພາລັກເອີຍ ມັນໄປເປັນໄດ໋ ແຄ່ນີ້ໄດ້ມີປະຕູເນາະ. ໂດຍ. ມີປະຕູກັ້ນໄວ້ ໝ້ອຍເພິ່ນລົງມາ. ແລະຄືບຸນເວົ້າແຫຼະເນາະ ກະມີເວລາ ມີເງິນມີຄຳ ໂດຍ ເນາະ ພາເມຍໄປກວດເບິ່ງ. ໂດຍ. ເພື່ອສຸຂະພາບທັງເມຍເຈົ້າ ແລ້ວກໍລູກເຈົ້າຫັ້ນແຫຼະ ໄປຝາກທ້ອງຝາກຫຍັງໄວ້ ມັນກໍຊິບໍ່ແພງປານໃດຕິ ກວດເນາະ. ໂດຍ. ເອັກໂກ ເອັກໂກເບິ່ງ. ກິນເຂົ້າກິນນ້ຳແລ້ວບໍ່? ຊິໄປສວນ. ຍັງ. ຍັງຢູ່. ຊິກິນຢູ່ໄຮ່. ໄດ້ຫຍັງໄປກິນ? ຍັງແຫຼະ ພະຍາຍາມກັບ. ເປັນໃດ ໂທຫາສ່ຽວຢູ່ບໍ່? ສ່ຽວສອນ. ບໍ່ ບໍ່ມີໂທລະສັບ ເພແລ້ວໂທລະສັບ. ເພແລ້ວ. ໂດຍ. ບໍ່ໄດ້ໂທບໍ່ເລ່ນຊ້ຳບາດນີ້. ລາວກໍຍັງເມືອຢູ່. ເຫັນບ່າວຊຽງ ບ່າວອາຈານລາວຊຽງໂທຫາໃຫ້ ຢາກມາ. ລ່າສຸດນີ້ທາງອາຈານລາວຝາກເງິນໃຫ້ແລ້ວພີ່ນ້ອງເອີຍເນາະ 2 ລ້ານຄືວ່າ. ໂດຍ. ແຕ່ວ່າກະເຮັດວຽກໄປກ່ອນ ເພາະວ່າວຽກທີ່ເຮົາເຮັດໄວ້ກໍເສຍດາຍເງິນເດ້ເນາະ. ໂດຍ. ເພິ່ນໃຫ້ເປັນເດືອນເດ້ ເຮັດຫຼາຍມື້ເນາະ ຊິມາເລີຍມັນກໍບໍ່ໄດ້ ຕ້ອງໄປລາມາຄອບຫັ້ນແຫຼະ ບອກເພິ່ນຫົວໜ້າກໍໄດ້. ໂດຍ. ຖ້າເອົາເງິນເດືອນເພິ່ນກໍຈັ່ງມາ ຢາກມາກໍພີ່ນ້ອງເອີຍ ສູ້ບໍ່ໄຫວວ່າຊັ້ນ ຈອດເຫຼັກຂຶ້ນສູງຕາກແດດ. ເພິ່ນກໍໃຫ້ມື້ລະ 150,000 150,000 ກໍປະມານ 200 ກວ່າບາດພີ່ນ້ອງເອີຍເນາະ ປະມານ 200 ໜ້ອຍໆ. ທີແລກພາກັນໄປວ່າເງິນເດືອນມື້ລະ 400,000 ເນາະ. ໂດຍ. ເພິ່ນເວົ້າຫັ້ນເນາະ. ໂດຍ. ແຕ່ໄປພັດບໍ່ແມ່ນວ່າຊັ້ນ ພີ່ນ້ອງເອີຍ. ຫົວໜ້າຕົວະ ຫົວໜ້າຕົວະ ຖືກຕົ້ມແລ້ວນ້ອງສອນ. ເປັນໃດມື້ໜ້າເຫັນບ່າວຊຽງເຂົ້າມາຫາ ຖືວ່ານ້ອງຮັງນ້ອຍໃຈເຈົ້າເລື່ອງຫຍັງ? ຮະ? ຈັກແຫຼະ ຂໍເງິນລາວ. ຫຶ? ຂໍເງິນ ຢາກໃສ່ນ້ຳມັນ. ແລ້ວວ່າເຮົາຢາກໃສ່ເລກ. ຂໍເງິນໃສ່ນ້ຳມັນ. ໂດຍ. ແລ້ວລາວວ່າແນວໃດ? ລາວວ່າຄຽດເຮົາ. ບໍ່ມີຊິບໍ່? ໂດຍ. ອ້າຍ ຍິ້ມເປີຍໆ ຕື່ນມາແລ້ວໄຫ້ເກັ່ງແທ້ນີ້ ພໍ່ພາລັກ ພາລັກຫົວໂລ້ນ. ໂອ້ຍ ນອນໃນຕາຕູບຕາໂປ. ນອນຕາຕູບຕາໂປ. ດຶກແລ້ວນອນ ແລ້ວຕື່ນສວຍ. ນອນດຶກຕື່ນສວຍ. ໂດຍ. ບ່າວພາລັກ ບ່າວພາລັກເອີຍ ຈື່ລຸງໄດ້ຢູ່ບໍ່? ຮະ? ຮະ? ໂຕຄືໄປເປັນແທ້ໂຕນີ້ບໍ່? ກະດຶບ ກະດຶບ ກະດຶບໄປ. ເຊົານ້ອຍໃຈຜົວແລ້ວບໍ່? ຮະ? ຮະ? ເຊົານ້ອຍໃຈຜົວແລ້ວບໍ່? ເຮືອນເຈົ້າໄຟຟ້າເຂົ້າຮຽບຮ້ອຍແລ້ວເນາະ? ໂດຍ. ພັດລົມໄມ່ມີແລ້ວບໍ່? ຍັງບໍ່ມີພັດລົມ? ໂດຍ. ພັດລົມກໍຍັງບໍ່ມີ ມີແຕ່ໄຟຊື່ເນາະ? ໂດຍ. ເຄື່ອງໄຟຟ້າຍັງບໍ່ໄດ້ມີເລີຍເນາະ? ໂດຍ. ໄປຖາງໄຮ່ນີ້ ໄຮ່ເຈົ້າຂອງເອງບໍ່? ໂດຍ. ອໍ ດົນແລ້ວ ຖາງຍັງບໍ່ໄດ້. ອໍ ຕຽມແມ່ນເນາະ ຍາມນີ້ຕ້ອງຖາງແລ້ວເນາະ. ໂດຍ. ຈັກໜ້ອຍເດືອນ 5 ເນາະ. ໂດຍ. ເດືອນ 5 ແມ່ນຈູດເນາະ. ໂດຍ. ເດືອນ 6 ແມ່ນຮື້ເນາະ. ໂດຍ. ເດືອນ 7 ປູກບາດນີ້ເນາະ ປະມານນັ້ນແຫຼະ. ນ້ອງຮັງ ນ້ອງພາລັກ ປີປາຍບໍ່? ຮອດປີຕິ? ຍັງ ຈັກ ລືມແລ້ວ. ທ່ານຍັງບໍ່ຍ່າງ ໃກ້ຈະຮອດປີນະ ຕາເບິ່ງນະ. ໂດຍ. ເອີ ຢາກເວົ້າແລ້ວ ຢາກເວົ້າບໍ່ເປັນ ຍັງເວົ້າບໍ່ເປັນຢູ່. ເປັນໄອບໍ່? ເປັນຫວັດເປັນໄອນະຍາມນີ້. ແມ່ນຫຍັງ? ສະບາຍດີ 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 ສະບາຍດີແລ້ວ ສະບາຍດີ ສະບາຍດີ. ເອີຍ ເຂີນ ລາວບໍ່ຢາກ. ຕອນລາວຢາກນີ້ ໂອ້ຍ ລາວເຮັດ. ແມ່ເພິ່ນໄປນະ ພີ່ນ້ອງເອີຍ ເພິ່ນໄປນະ ເອົາຂາຂ້າງໜຶ່ງ ມືຂ້າງໜຶ່ງ ມັນກໍກຶບໄປເລີຍເນາະ. ໂດຍ. ອັນນີ້ ຕົບມື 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 ສະບາຍດີ ຕົບມື ພຸ້ນ ພຸ້ນ ເອົາ ຝົນຕົກ ຖອຍໄປ ຖອຍໄປ ເປິງ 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 ເປິງ. ເອົ້າ ຢ່ານະ ເປິງ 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 ເປິງ. ບຸຍ ບຸຍ ປຸຍ ປຸຍ. ມີຫຍັງ? ຮະ? ຮະ? ຮອດລະດູຮ້ອນແລ້ວ ມັນຊິບໍ່ຮ້ອນປະໂທບໍ່? ນອນຢູ່ເຮືອນຮ້ອນຢູ່ບໍ່? ຮ້ອນ ກາງຄືນນະ. ໂດຍ. ນອນຈິບໍ່? ຮ້ອນບໍ່? ພາລະເຫື່ອແທບໂຄບແລ້ວເນາະ ເຫື່ອເນາະ. ເອີ ໂອ້ຍ ພີ່ນ້ອງເອີຍ. ເຮີ້ຍ ເຮີ້ຍ ຄືມື້ນີ້ທາງບ່າວບຸນມາຫາທາງນ້ອງຈຽງເດີ. ໂດຍ. ມີທາງແມ່ໃຈດີເພິ່ນຝາກໃຫ້ທາງບຸນເປັນທຸລະ ຫຼືວ່າເປັນສະພານບຸນໃຫ້. ທາງແມ່ເພິ່ນວ່າ ໃຫ້ທາງບ່າວບຸນຊື້ພັດລົມ. ໂດຍ. ແມ່ນບໍ່ລະ ໃຊ່ລະ ເພິ່ນວ່າໃຫ້ ແມ່ເພິ່ນວ່າໃຫ້ທາງບຸນຊື້ທີວີ. ໂດຍ. ຮູ້ຈັກບໍ່ທີວີ? ທີວີຄືຫຍັງ? ໂທລະທັດ. ໂທລະທັດ. ແມ່ນວ່າໃຫ້ທາງບຸນຊື້ທີວີ ຫຼືວ່າໂທລະທັດນີ້ແຫຼະພີ່ນ້ອງເອີຍເນາະ ໜຶ່ງເຄື່ອງ ໄມ່ຕ້ອງໃຫຍ່ມາກ ເພິ່ນວ່າເນາະ ບໍ່ຕ້ອງໃຫຍ່ ເອົາພໍດີ ພໍດີເໝາະສົມກັບເຮືອນ. ໂດຍ. ເນາະ ພໍດີງາມຫັ້ນແຫຼະ ພໍດີກະທັດລັດພີ່ນ້ອງເອີຍ. ບຸນກໍຈື່ບໍ່ໄດ້ ຕອນຊື້ໃຫ້ນ້ອງແຊຕອນນັ້ນ ບໍ່ຮູ້ເທົ່າໃດ ບໍ່ຮູ້ຈັກລ້ານ. ແມ່ນບອກໃຫ້ບຸນຊື້ແຕ່ທີວີ ແຕ່ວ່າພັດລົມເພິ່ນບໍ່ມີ ແຕ່ບຸນວ່າຄິດວ່າມີພັດລົມນຳ ແຕ່ບຸນຊິຫາພັດລົມເຈົ້າບໍ່ມີບໍ່? ໂດຍ. ມີແຕ່ເງິນເຫຼືອຈາກຊື້ໂທລະທັດກໍຊື້ພັດລົມມານຳເນາະ. ໂດຍ. ມັນຕ້ອງຄູ່ກັນແນ່ເນາະ ໂທລະທັດພັດລົມເດ້. ໂດຍ. ຢາກໄດ້ຢູ່ບໍ່ໂທລະທັດ? ຢາກໄດ້. ນ້ອງຫັງກໍວ່າຢາກໄດ້ໂທລະທັດເດ້ ຫຍັງກັນ ຄ່ຳໆແບບນີ້ແລ້ວກໍເບິ່ງ. ລອງຕົກເດ້. ຜິດກັນກັບເຈີ ຜິດກັນນະ ເຈີຢາກໄດ້ທີວີນີ້. ເອົາໃຫ້ລາວເງິນ ໃຫ້ລາວໃສ່ນ້ຳມັນ ກະຊື້ ໃຫ້ລາວຊື້ເລກ ຊື້ເຖິງແດງ ໃຫ້ລາວກິນເມື່ອຍ ລາວຊື້ເລກ. ຊື້ເລກແລ້ວຖືກເລກ ຢາກໄດ້ທີວີແລ້ວວ່າ. ຜິດກັນ. ເອີ ຜິດກັນເລື່ອງນີ້. ໂດຍ ເຮົາແບບບໍ່ມີເງິນແຫຼະ. ຊື້ເລກທາງໃຫ້ກໍຍັງບໍ່ແລ້ວແບບ ລາວກໍຊື້ເລກໃສ່ນ້ຳມັນອີກ ບໍ່ມີເງິນ. ຄືຄວາມໝາຍຂອງນ້ອງຈຽງກະຄືບ່າວບຸນນັ້ນແຫຼະພີ່ນ້ອງເນາະ ຄວາມຫວັງຄືກັນນັ້ນແຫຼະ ຢາກຖືກເລກ ຖືກເລກໄດ້ເງິນນະ. ນີ້ເຮົາຕັ້ງເປົ້າໝາຍອັນໃດໄວ້ນີ້ ຢາກໄດ້ອັນນີ້ແຫຼະ ຖ້າວ່າລໍເກັບເງິນຄືຊິບໍ່ໄດ້ຈັກເທື່ອຫັ້ນນະເນາະ. ໂດຍ. ລອງສ່ຽງໂຊກເບິ່ງເນາະ. ໂດຍ. ເພື່ອວ່າຖືກເລກ ພໍໄດ້ມີເງິນຊື້ໂທລະທັດ. ອັນນີ້ເຂົ້າໃຈນ້ອງຈຽງເພິ່ນຢູ່ ແຕ່ສ່ວນນ້ອງຫັງກະ ໂອ້ຍ ຊື້ເລກໄວ້ຫຍັງ ເງິນກໍບໍ່ມີ ຊື້ແນວແຊບກິນດີກວ່າຫັ້ນນະ ເຕີມນ້ຳມັນໃສ່ລົດດີກວ່າຫັ້ນນະ. ອັນນີ້ກໍບໍ່ເປັນຫຍັງ ໂອ້ລົມກັນ ພູດຄຸຍກັນເນາະ ບໍ່ເປັນຫຍັງ ເປັນເລື່ອງທຳມະດາພີ່ນ້ອງເອີຍເນາະ. ກໍມີແຕ່ທາງບຸນກໍຊິຊື້ທີວີໃຫ້ເດີ. ໂດຍ. ມາແຈ້ງເນາະ ແຈ້ງຫາທາງນ້ອງຈຽງເນາະ ງົບປະມານ 5,000 ບາດພີ່ນ້ອງເອີຍເນາະ. 5,000 ບາດກໍຕົກຢູ່ປະມານຈັກລ້ານພີ່ນ້ອງເອີຍ 5,000 ຄູນ 680 ເນາະ. ໂອ້ 680 ບວກ 6 ເທົ່າໃດ ເຢັນໃຫ້ດູ ຄູນ 680 ເບິ່ງກ່ອນເນາະ ດຽວຊິໄປແລກຢູ່ພຸ້ນກ່ອນ. ດຽວໆ ເພິ່ນໂອນເງິນມາ ເພິ່ນໂອນເງິນລາວໃຫ້ບຸນຢູ່ແປັບໜຶ່ງ. ຕົກຢູ່ 3 ລ້ານປາຍນີ້ແຫຼະ. ອໍ 664 ເລດ 664 ຕົກຢູ່ 3,320,000 ກີບເນາະ. ໂດຍ. ງົບທີ່ມີໃຫ້ນ້ອງຈຽງຕອນນີ້ເນາະ 3,320,000 ກີບເນາະ. ມີແຕ່ທາງບຸນຊິໄປຊື້ໂທລະທັດໃຫ້ ອາດຈະເປັນລອບໜ້າເດີ. ໂດຍ. ເພາະວ່າລອບນີ້ ມື້ນີ້ບຸນຊິກັບບ້ານແລ້ວ. ໂດຍ. ມາຫຼາຍມື້ແລ້ວ ທິດປາຍແລ້ວພີ່ນ້ອງເອີຍເນາະ ຍັງບໍ່ເມືອຫານ້ອງວິນເນີຢູ່. ນົມວິນເນີກໍເບິດແລ້ວ. ໂດຍ. ມີແຕ່ບຸນຂຶ້ນມາລອບໜ້າກໍປະມານ ບຸນລົງເມືອບ້ານປະມານ 3-4 ມື້ນີ້ແຫຼະ. ໂດຍ. ຂຶ້ນມາກໍຊິຫາເບິ່ງຂຶ້ນມາໃຫ້ເລີຍ ຫຼືວ່າຢູ່ບ້ານຢູ່ນີ້ກໍມີເນາະ. ໂດຍ. ໃຫ້ເພິ່ນຕິດຕັ້ງໃຫ້ເລີຍເນາະ ຢູ່ນີ້ເນາະ. ໂດຍ ໄດ້. ມີແຕ່ບຸນຂຶ້ນມາລອບໜ້າເດີ. ໂດຍ. ຊິຊື້ພັດລົມຫຍັງໃຫ້ເລີຍ. ບໍ່ຮູ້ວ່າເຮືອນນ້ອງແຊກໍໄປຫາລາວຕອນນັ້ນກໍບໍ່ຮູ້ວ່າລາວເບິ່ງໄດ້ຫຼືເບິ່ງບໍ່ໄດ້ ຍັງບໍ່ຮູ້. ມາ ມັນຕ້ອງເຕີມເປັນລາຍເດືອນບໍ່ເນາະ? ເຮົາບໍ່ຮູ້ເນາະ. ໂດຍ. ມັນເປັນແບບໃດກໍຍັງບໍ່ເຂົ້າໃຈພີ່ນ້ອງ. ຕອນນີ້ບຸນກໍລືມແຫຼະ ຕອນໃຫ້ຕິດຕັ້ງໃຫ້ນ້ອງແຊນະ ມັນມີອັນນີ້ເລີຍ ມີຈານເລີຍ. ໂດຍ. ເຮົາຊື້ທັງຈານເລີຍເນາະ. ໂດຍ. ມີໂທລະທັດບໍ່ມີຈານເບິ່ງ ຈານດາວທຽມເນາະ ຈານ. ໂດຍ. ເຈົ້າເຫັນຢູ່ບໍ່ເຮືອນຄົນນະ? ໂດຍ ເຫັນ. ຈານແບບ ເອີ ຈານນີ້ແຫຼະນີ້ ຈານ IPM ນີ້. ເຮືອນລາວກໍມີໂທລະທັດແລ້ວຫວາ? ມີ. ເບິ່ງໄດ້ບໍ່? ເບິ່ງໄດ້ບໍ່? ໂດຍ. ເນີ້ຍ ຊື້ຈານໃໝ່ແລ້ວນີ້ ຈານ TPM ນີ້ພີ່ນ້ອງເອີຍ ນີ້ ຈານໃໝ່ແລ້ວ. ເພິ່ນໃຫ້ນ້ອງພາລັກເພິ່ນນັ່ງເບິ່ງກາຕູນ. ໂດຍ. ມີຊ່ອງກາຕູນ ເບິ່ງກາຕູນເບິດມື້ເບິດຄືນເລີຍກໍໄດ້ ກາຕູນນີ້. ຊ່ອງໜັງກໍມີແຕ່ໜັງ ຊ່ອງເພງກໍມີແຕ່ເພງ. ໃຫ້ເບິ່ງໂທລະທັດນີ້ດີແລ້ວ ດີກວ່າເດັກນ້ອຍເບິ່ງໂທລະສັບພີ່ນ້ອງເອີຍ. ໂດຍ. ເດັກນ້ອຍເບິ່ງໂທລະສັບນີ້ເສຍສາຍຫູສາຍຕາ. ດີໃຈບໍ່? ດີໃຈບໍ່ ພໍ່ພາລັກເອີຍ ຊິມີໂທລະທັດເບິ່ງແລ້ວ. ເບິ່ງ ດີໃຈບໍ່? ເບິ່ງ. ຮະ? ຮຽນຫັ້ນເບິ່ງ. ເບິ່ງ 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 ເບິ່ງເດີ ເບິ່ງເດີ. ເບິ່ງ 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 ເບິ່ງ. ເອີ ເບິ່ງ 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 ເບິ່ງ. ນັ່ງເບິ່ງ ບໍ່ຕ້ອງໄປຢູ່ໃສ ບໍ່ຕ້ອງໄປຫັ້ນໄປນີ້ບາດນີ້ເນາະ. ໂດຍ. ຮະ ເບິ່ງ ຄົນຄືມັກເບິ່ງຢູ່ພີ່ນ້ອງເອີຍ. ດີໃຈບໍ່? ຖາມໜ້ອຍ ດີໃຈບໍ່? ເອີ ຫາກມັນ ນ້ອງເຈືອນີ້ເປັນຄົນຢາກໄດ້ໂທລະທັດນີ້ເນາະ. ໂດຍ. ແມ່ນບໍ່? ໂດຍ. ມີຄວາມຄິດຈັ່ງໃດຈັ່ງວ່າຢາກໄດ້ໂທລະທັດ? ໃຫ້ມັນອັນນັ້ນ ໃຫ້ມັນມ່ວນໃນເຮືອນ ໃຫ້ມັນມ່ວນໃນເຮືອນເນາະ. ໂດຍ. ບໍ່ຕ້ອງງຽບເຫງົາເນາະ. ໂດຍ. ຕ້ອງງຽບເຫງົາ ໃຫ້ມັນມ່ວນໃນເຮືອນນະ. ເຮົາກໍຊິລຸ້ນບໍ່ໃຫຍ່ປານໃດແຫຼະ ທຳມະດາ ໃຫຍ່ຫຼາຍກໍຄືເກົ່າເນາະ. ມັນ ໂດຍ. ບາງເຮົາສ່ຳເບິ່ງໄດ້ນະ ສ່ຳເຮືອນນ້ອງແຊຂ້ອຍຊື້ຕົວນີ້ຈັກນິ້ວ ໃຫຍ່ເຕີບໃດ໋ 21 ນິ້ວບໍ່ຕອນນະ ຈື່ບໍ່ໄດ້. ມັນຕ້ອງເຮັດບ່ອນຕັ້ງຄັກແນ່ເນາະ. ໂດຍ. ຫຼືວ່າຕິດແຕ່ ຕິດໃສ່ອັນນະ ຝາເຮືອນກໍໄດ້ເນາະ. ໂດຍ. ດຽວເບິ່ງໂທລະທັດກ່ອນມາແບບໃດ ແຕ່ວ່າຊິຕັ້ງໄວ້ນີ້ກໍຢ້ານມັນລົ້ມ. ໂດຍ. ເພາະວ່ານ້ອງພາລັກເພິ່ນເຖິງເດ້ ຕິດເຮັດຈັ່ງໃດກໍໄດ້ ບໍ່ໃຫ້ນ້ອງພາລັກເຖິງຫັ້ນນະ ໃຫ້ລາວຫຼິ້ນ. ບາດໂທລະທັດມາຈັ່ງເບິ່ງກັນອີກເທື່ອໜຶ່ງເນາະ. ເນາະ ອົດໃຈກ່ອນເດີ ລຸງເມືອບ້ານ 3-4 ມື້ ລຸງຂຶ້ນມາເດີ ຊື້ໃຫ້ເດີ ເຫັນບໍ່? ສະບາຍດີ ສະບາຍດີ. ໄປ ຈະມາຮອບນີ້ກໍບໍ່ມີຫຍັງມາຝາກໄດ໋ບາດນີ້ເດີ. ໂດຍ. ທາງບ່າວບຸນກໍຊິເດີນທາງໄປວຽກທາງອື່ນກ່ອນເນາະ. ໂດຍ. ເອົາເປັນວ່າມາຮອບໜ້າຊື້ຂຶ້ນມາໃຫ້ນ້ອງຈຽງເດີ. ໂດຍ. ດີໃຈແລ້ວບໍ່ບາດນີ້? ໂດຍ ດີໃຈ. ບໍ່ຕ້ອງລໍຄອຍຖືກເລກ ເຄີຍຊື້ຖືກຢູ່ບໍ່? ຕອນນັ້ນຖືກຢູ່ ຕອນນັ້ນ. ຖືກກໍບໍ່ຫຼາຍ ປະມານ 800,000. ຄືຊ່ວງກ່ອນເພິ່ນຢູທູບຕອນນັ້ນນະ ເພິ່ນບອກເລກຖືກຕະຫຼອດໄດ໋ພີ່ນ້ອງເອີຍ. ໂດຍ. FC ກໍ ໂອ້ ໄປຖາມນ້ອງຈຽງເດີເລກວ່າຊັ້ນ. ມີແຕ່ເຮົາຊື້ກໍຊື້ບໍ່ຫຼາຍແຫຼະພີ່ນ້ອງເອີຍເນາະ ຫຼິ້ນກໍຫຼິ້ນໜ້ອຍ ບຸນກໍຊື້ກໍບໍ່ຫຼາຍດອກ ແຕ່ລະເທື່ອກໍເບິດເທື່ອລະແສນເນາະ. ໂດຍ. ແສນກໍປະມານ 200 ບາດ ບໍ່ຄ່ອຍໄດ້ຖືກດອກ ຊື້ມ່ວນ ສ່ຽງໂຊກໄປຊື່ເນາະ. ໂດຍ. ໄປຊະ ເຈັບທ້ອງລະບາດນີ້ພີ່ນ້ອງ ຂໍເຂົ້າຫ້ອງນ້ຳນຳເດີ. ໂດຍ. ຈັ່ງໃດກໍຝາກຂອບໃຈທາງແມ່ເພິ່ນແດ່. ໂດຍ. ແມ່ໃຈດີເດີ. ໂດຍ. ຂອບມຸກຂອບໃຈທາງແມ່ໃຈດີຫຼາຍໆເດີ ສຳລັບທີ່ຊົດຊ່ອຍໂທລະທັດໃຫ້ລູກ ກໍຖືວ່າຂອບໃຈທາງແມ່ໃຈດີຫຼາຍໆ ຂໍໃຫ້ແມ່ຢູ່ເຢັນເປັນສຸກເດີ. ໂດຍ. ສຸກທາງກາຍ ສະບາຍທາງໃຈ ນອນຫຼັບຂໍໃຫ້ໄດ້ເງິນໝື່ນ ນອນຕື່ນໄດ້ເງິນແສນເດີ. ສາທຸ. ສາທຸ. ໂອເຄ ໂອເຄ. ບາຍບາຍ ຂໍເຂົ້າຫ້ອງນ້ຳກ່ອນເດີ. ໂດຍ. ບໍ່ໄຫວແລ້ວພີ່ນ້ອງເອີຍ ເຈັບທ້ອງ. ອັດໄດ້ຢູ່ບໍ່? ຮະ? ອັດບໍ່ໄດ້ບໍ່? ເປັນແນວເລີ ມັນງັດນີ້ບໍ່? ໄປຊະ ໂອເຄພີ່ນ້ອງ ຂໍອະນຸຍາດຈົບຄລິບກ່ອນບັດນີ້ເດີ ພົບກັນຄລິບໜ້າກັນແລ້ວກັນເນາະ ສະບາຍດີພີ່ນ້ອງ.